ນີ້ເດ້ ໃຫ້ໂຕນີ້ເໝາະເນາະ. ໂດຍ. ເຮົາຕັ້ງບັດ ຕັ້ງອັນນັ້ນ ໂຕອັນນັ້ນເດ້ ແປ້ນຫັ້ນ. ໂດຍ. ລາວເຄີຍແທກຢູ່ບໍ່ໂຕນີ້ ຫາພີ່ ເຫັນຢູ່ບໍ່ລາວແທກ ເຮົາແທກເບິດເດ້ ເຮົາແທກ. ມັນກະແນວມັນແລ້ວເວົ້າ. ໂປະ ໂປະ ແລ້ວກະແທກບັດນີ້ ຫັ້ນມັນສະເໝີກະ ເອົາຕາມສະເໝີຫັ້ນ 20 ເຊັນ ກະໂຕນີ້ 20 ກະ 20. ເອົາ ຄືບໍ່ຂັນ? ບໍ່ ມັນຄະລຳ. ບໍ່ໄດ້ ຄັນບໍ່ຮອບໝົດ ຈົນຢາກແລ້ວພຸ້ນຈະຂັນຊ່ວມ. ອໍ. ຜູ້ເຮັດນີ້ບໍ່ຂັນ ໃຫ້ຜູ້ໃໝ່ມາຂັນກໍໄດ້ ອັນນັ້ນນະ. ແນວນັ້ນບໍ່? ຄັນໄດ້ ອັນນີ້ຄືກັນນີ້ ໃຫ້ມັນຂີກ ປູນີ້. ໂອ້ ປູກໍໃຫ້ຂີກຢູ່ບໍ່ ພໍ່ໃຫຍ່? ບໍ່ໄດ້ເດ້ ຄູ່ເດ້ ບໍ່ໄດ້ເດ້. ບໍ່ໄດ້ ໃຫ້ຂີກ. ເຮົາຕ້ອງນັບ. ເຮົາຕ້ອງນັບ ນັບແລ້ວບາງເທື່ອມັນກະເທີນນີ້ ຕ້ອງຕັດ. ຕ້ອງຜ່າເຄິ່ງ. ຜ່າເຄິ່ງ. ແປ້ນນີ້ ໃຫ້ມັນຂີກ. ໃຫ້ມັນຂີກ. ຄູ່ບໍ່ໄດ້ ປູນີ້ ປູຫອມ ຫຍ້າຫອມ ຫອມເຄື່ອງໄວ້ເດ້ ບໍ່ແມ່ນເວົ້າ. ອັນນີ້ຂີກຢູ່ບໍ່ອັນນີ້ຫະ? ຂີກ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆ ແມ່ໆ ຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະທຸກຄົນເນາະ. ກະຄືມື້ນີ້ບ່າວສັນຍາໄດ້ມາເຮືອນແມ່ຄຳຕາທຸກຄົນເນາະ ຫຼັງຈາກບ່າວສັນຍາບໍ່ໄດ້ມາ 2-3 ວັນທຸກຄົນ ມາຕອນນີ້ຖືວ່າເປັນຮູບເປັນຊົງເປັນທີ່ຮຽບຮ້ອຍທຸກຄົນເນາະ. ທາງຊ່າງເພິ່ນກໍມາແຕ່ເຊົ້າອີ່ຫຼີເດ້ທຸກຄົນເນາະ. ກ່ອນອື່ນເຮົາຊິພາ FC ຫຼືວ່າອັນພໍ່ໆ ແມ່ໆ ຫຼືວ່າຜູ້ທີ່ເບິ່ງຄລິບນີ້ທຸກທ່ານເນາະທຸກຄົນ ຊິເຂົ້າໄປຮັບຊົມຢູ່ພຸ້ນວ່າຊິເປັນແນວໃດເນາະ. ແຕ່ບ່າວສັນຍາເບິ່ງໃນຕານີ້ເນາະ ປາດໂທ້ ທຸກຄົນເອີຍ ໄດ້ 50 ເປີເຊັນແລ້ວໄດ໋. ໄປ ກ່ອນອື່ນໄປຮັບຊົມນຳກັນເລີຍ. ໂອເຄ ມາ ທຸກຄົນເອີຍ ເປີດພາບມາກະປາດໂທ້ ໂທ້ ທຸກຄົນ ບໍ່ໄດ້ມາ 3 ວັນເນາະ 3 ວັນ ມາບັດນີ້ປູແປ້ນແລ້ວນີ້ແຫຼະເດ້ທຸກຄົນ. ໂອ້ ໂອ້ ຄືມີໝົ້ງທຸກຄົນເນາະ ເປັນຄືມີໝົ້ງ. ບ່າວສັນຍາຄິດວ່າທາງນີ້ຄັນໄດ້ ບໍ່ແມ່ນເດ້ທຸກຄົນ ເພິ່ນເຮັດມາທາງນີ້ເນາະ ເພິ່ນເຮັດມາທາງນີ້ເລີຍຄັນໄດ້ເນາະ. ເບິ່ງຊິເຫັນແຕ່ຄານເພິ່ນເນາະ. ເອົາ ສະບາຍດີຊ່າງ. ໂດຍ ສະບາຍດີ. ໂອ້ ໄປໄດ້ຄືມາແຕ່ເຊົ້າແທ້? ນອນຢູ່ພີ້ແຫຼະ. ໂອ້ ນອນຢູ່ພີ້ເລີຍ. ໂດຍ. ໂອ້ ນອນຈັກຄືນແລ້ວນີ້ຫະ? ສອງ. ນອນສອງຄືນແລ້ວ. ໂດຍ. ປາດໂທ້ ໃສໝູເດ້ຊັ້ນ? ລາວເມືອແຕ່ວານນີ້ ລາວເມືອນັ້ນປ່າຣັດເຊຍ. ໂອ້ ລາວເມືອປ່າຣັດເຊຍ ກໍເລີຍວ່າເຮັດຄົນດຽວ. ແມ່ນ. ມື້ນີ້ຈະໄດ້ເຮັດຄົນດຽວເບິດມື້ເນາະ. ໂດຍ ຕາມເພິ່ນມາພຸ້ນແຫຼະ ເພິ່ນກໍມາດອກ ລາວຢາກ ຂີ້ຄ້ານທ່ຽວບໍ່ ຫຼືວ່າແນວໃດ ຈັ່ງວ່ານອນຢູ່ພີ້? ໜຶ່ງກະທ່ຽວ ສອງມານ້ຳຫຼາຍ. ນ້ຳຫຼາຍ. ເພື່ອຊິເວັ້ນພຸ້ນ ໂຄກພຸ້ນ. ລຳບາກເນາະ. ລຳບາກ. ກໍເລີຍວ່ານອນຢູ່ພີ້ທຸກຄົນເດີ ນອນເຮັດນີ້ຈະໄວເນາະ. ໂດຍ. ຂ້ອຍຄິດວ່າທາງນັ້ນຄັນໄດ້ ບໍ່ແມ່ນເນາະ ທາງນີ້ເນາະ. ບໍ່ ທາງນີ້ ເຂົາເຮັດໃນອັນນັ້ນເດ້ ໃນອັນນັ້ນຮູບເຮືອນນະ ເປັນທາງນັ້ນ ເຂົ້າໄປທາງນັ້ນ ແລ້ວກໍຄັນໄດ້ທາງນັ້ນ. ຕາມຊົງເຮືອນຫັ້ນແຫຼະເນາະ. ໂດຍ. ຕາມຊົງທຸກຄົນ ຕາມຊົງ ຫຼືວ່າຕາມຮູບ. ຕາມຮູບມັນ ຂອງເຮືອນ. ໄດ້ ນ້ຳບໍ່ໄດ້ຖ້ວມບໍ່ທາງນັ້ນ? ຖ້ວມໄດ໋ ນ້ຳໄດ໋ ນ້ຳທາງບ້ານບ່າວສັນຍາຖ້ວມທຸກຄົນເອີຍ. ເຂົາເຈົ້າໂທມາຢູ່ວ່ານ້ຳຖ້ວມ ໂອ້ ອຸກໃຈເດ້ວ່າ. ເຫັນເຂົາລົງຢູ່ນະ ແກ້ງກອກນີ້ກໍຖ້ວມ. ເຂົາເຈົ້າປ່ອຍເຂື່ອນເນາະ. ແມ່ນ. ບໍ່ປ່ອຍກໍແຕກແລ້ວເນາະ. ບໍ່ປ່ອຍ ໂດຍ ບໍ່ປ່ອຍກໍແຕກ ຕົວໃດກໍລຳບາກເນາະ. ປ່ອຍດີກວ່າເດ້ ຄັນວ່າວ່າຊັ້ນເນາະ. ຄັນມັນແຕກນີ້ແຮ່ງເສຍຫາຍຫຼາຍເນາະ. ໂອ້ ແຮ່ງກວ່າຫັ້ນແຫຼະ. ໂອ້ ແລ້ວແຫຼະເນາະ. ປູນີ້ແລ້ວເຫິງປານໃດຊ່າງອັນນີ້ຫະ? ປູນີ້ ໂດຍ. ແລ້ວແຕ່ມື້ຝົນຕົກເລື້ອຍໆເດ້ ເຈົ້າທີ່ໃດເຮົາກໍລືມ. ແລ້ວແຕ່ມື້ຝົນຕົກ. ຕອນແລ້ວກໍປູແລ້ວກໍ ກາງພໍດີຕໍ່ບັດນີ້ ພໍດີເລີຍເນາະ ນອນຢູ່ພີ້ເລີຍ. ມື້ດຽວເຮົາປູ ປູມື້ດຽວ. ແມ່ນແຫຼະ. ໂອ້ ທຸກຄົນເອີຍ ຖືວ່າໃຫຍ່ເຕີບໄດ໋ເນາະ. ບັດແລ້ວລະ ໂອ້ 6 ຄູນ 6 ຄູນ 5 6 ຄູນ 5 ແຕ່ວ່າຫົກເລີຍຕົວນີ້ເນາະ ມັນສຸດ ຫ້ອງດຽວ. ເປັນໄດ ອັນນີ້ໃສ່ໄມ້ຕົ້ນນີ້ເລີຍບໍ່ນີ້ຫະ? ບໍ່ ນີ້ເດ້. ໂອ້ ຂັງໄພບັດຊື່ໆ ຂັງໄພບັດ ຄິດວ່າຊິເຮັດອັນ ຊິຍົວໄມ້ 48 ນີ້ດອກ ບໍ່ເນາະ. ບໍ່ ອໍ ນີ້ເດ້ ມັນກະເສຍເລີຍໂລດລະ ຄັນວ່ານັ້ນນະເນາະ. ເສຍຊົງໝົດ ເສຍຊົງເສຍສ້າງ ທຸກຄົນເອີຍ. ມີແຕ່ຊິໃຫ້ເພິ່ນເຮັດຄັກໆ ແລະເຮືອນນ້ອງເວັນນານີ້ ສຸດຄັກ ຊາວບໍ່ຄັກກໍໃຫ້ຄັກມຸງເດີຊ່າງເດີ. ຜົວຄືຊ່າງກູຫຼຽມເຮັດບໍ່ໄດ້ໃດ໋ ເຫັນຢູ່ດອກໃນຄລິບ ເຫັນຢູ່. ໂອ້ຍ ເຫັນໃນນັ້ນຊິຢູ່ໄດ້ເພິ່ນ ບ່າວສັນຍາໃຫ້ເພິ່ນໄປແກ້ໄມ້ບໍ່ໄດ້ວ່າ ເຮັດເຮືອນນ້ອງຕຸ້ຍເນາະທຸກຄົນ. ລາວຕອກ ເຈົ້າລາວຕອກໄດ້ເນາະ. ເອົ້າ ມັນຮົ່ວໄປຊັ້ນ ເຮົາຊິນອນແບບໃດຄັນມັນຮົ່ວ? ບໍ່ ລາວຕອກອັນນັ້ນ ເຮືອນພັດເຮືອນໃໝ່ໆ ຄັນເຮືອນເກົ່າເຮົາບໍ່ວ່າດອກແມ່ນບໍ່? ແມ່ນແຫຼະ ບໍ່ວ່າຫຍັງ ອັນນັ້ນຄືໃສ່ຕະປູກ່ຽວ ຄືເຮົາປຸງອັນນັ້ນບໍ່? ເພິ່ນຫະ ບໍ່ ເພິ່ນຕອກເລີຍໃດ໋. ບໍ່ມີຕະປູກ່ຽວ ມັນຈະຮົ່ວໄດ້ຕອກ. ເອົາເດ້ ບໍ່ເອົາເດ້ ແຕ່ນັ້ນເອົາກ່ຽວຄືເກົ່າຫັ້ນແຫຼະ. ເອົາກ່ຽວຄືເກົ່າບໍ່? ມັນມີສອງຊັ້ນ ແລ້ວແຕ່ຊ່າງຖະໜັດ ຊ່າງຖະໜັດແບບໃດກະແບບນັ້ນ ທຸກຄົນ. ຕົວນັ້ນຫັ້ນມັນຕອກ ຜູ້ຖະໜັດບໍ່ຕອກ ແຮງກະເຕັກ ແຮງກະເຕັກເນາະ. ທຸກຄົນ ອັນນີ້ຫັ້ນແອ້ມພໍນອນບໍ່ນີ້ຫະ? ແມ່ນລະ. ໂອ້ ແນມມາທາງນີ້ເຂົ້າເນາະ ສຸກລົ້ມໝົດແລ້ວເນາະ. ສຸກແລ້ວ ສຸກແລ້ວທຸກຄົນເອີຍ ທາງຊ່າງກໍເລີ່ມເຮັດແລ້ວ. ອັນນີ້ຫັ້ນຄິດວ່າຈະເອົາແມັດ 90 ເດ້. ຕົວໃດ? ແທກເບິ່ງບາດນັ້ນ 2 ແມັດ ກໍເອົາ 2 ແມັດເລີຍ. ບາດນັ້ນ 2 ແມັດປາຍ. ບໍ່ລອງໃສ່ຄູໂຕແລ້ວບໍ່? ຍັງຕົວນັ້ນ ຍັງຕົວນັ້ນທັງລຸ່ມເດ້. ທັງລຸ່ມໃສ່ແລ້ວ ຍັງແຕ່ນີ້ ຍັງແຕ່ຕົວນີ້ເນາະ. ໂດຍ ຫັນໃຫ້ມັນແໜ້ນໝົດເລີຍ. ນີ້ທຸກຄົນ ເພິ່ນໃສ່ແໜ້ນໝົດເລີຍເນາະ. ບູລອງກັບຕະປູນີ້ມັນກະສູ້ບູລອງບໍ່ໄດ້ເດ້ເນາະ. ແນວມັນເນາະ ບູລອງມັນກະບໍ່ຖອດອອກຈັກເທື່ອເລີຍ. ແມ່ນ ໄມ້ຫ່ຽວມັນກະຫ່ຽວນຳ ຫ່ຽວນຳບໍ່? ອໍ ຄັນຫ່ຽວກໍຫ່ຽວນຳບູລອງ. ອັນນີ້ຍັງວ່າເຮົາຈັບຕະປູສີ່ດອກກໍພໍເນາະ. ບູລອງໄມ້ຫ່ຽວກໍຫອບຫັນເຂົ້າເລີຍ ໆ ຫັນເຂົ້າເລີຍໆເນາະ. ກໍແໜ້ນໄປເລີຍ ໆ. ອັນນີ້ກໍສະຫວ່ານ 19 ໃຫ້ຕອກແຮງຄັກເລີຍ ຕອກສ່ຳຕະປູ. 21 ກໍຍັງວ່າອັນນັ້ນຢູ່ ຄັກເນາະ. ມື້ນີ້ຄິດວ່າຊິເຮັດຕົວໃດແດ່ມື້ນີ້? ຊິແອ້ມທ່າບໍ່ ຫຼືວ່າແນວໃດ? ບໍ່ແລ້ວ ຕົວນີ້ກໍຊິກົບໄມ້ແປ້ນ ກົບໄມ້ແປ້ນທ່າ. ໂດຍ ກົບໄມ້ແປ້ນແລ້ວ ພໍໄດ້ 20 30 ກໍຕອນແລກກໍຊິແອ້ມຕໍ່ ແອ້ມຕໍ່ ແອ້ມກໍບໍ່ດົນດອກ ບ່າວສັນຍາຄິດວ່າ ມື້ເຄິ່ງ ເນາະ ບໍ່ດົນທຸກຄົນ. ເປັນຫຍັງຈັ່ງວ່າບໍ່ດົນ? ອັນ ຄັນວ່າແອ້ມແຕ່ເຊົ້າຫັ້ນ ຕອນເພນແລ້ວຕົວນີ້. ສອງມື້ນະ ວ່າແນວນັ້ນຊະ. ຕົວນີ້ຫັ້ນແອ້ມກ່ອນເດີ ຈັ່ງມຸງຊ່າງ. ຄັນມຸງກ່ອນຈັ່ງແອ້ມແບບຊ່າງກູຫຼຽມຫັ້ນບໍ່ໄດ້ໃດ໋ ມັນຍາກ. ເອົາ ສີໜ້ານີ້ທຸກຄົນ ເຮົາຢາກໃຫ້ແອ້ມກ່ອນຈັ່ງມຸງ ແອ້ມກ່ອນແລ້ວຈັ່ງມຸງ ແລ້ວກໍ ໂດຍ ບາກອັນນີ້ເດ້ ບາກສັນຍົວ ແລ້ວກໍບາກໃສ່ ເຮົາຈັ່ງບາກຖືກແມ່ນບໍ່? ແມ່ນແຫຼະ ຖ້າມັນບາກບໍ່ຖືກໃດ໋ ຄັນໄດ້ອັນນັ້ນມຸງກ່ອນ ແລ້ວກໍເຮົາຍາກເລີຍ. ເພິ່ນເອົາອັນນັ້ນເດ້ ເພິ່ນເອົາສັງກະສີກົງລົງເລີຍ ເພິ່ນເຮັດແບບບໍ່ໄດ້ແອ້ມເລີຍ. ໂອ້ ບໍ່ກ້າ. ບ້ານນີ້ບ່ອນນອນນ້ອງຕຸ້ຍນີ້ຮົ່ວຢູ່ປະມານສີ່ຫ້າບ່ອນ. ລາວບໍ່ໄດ້ເບິ່ງບໍ່ ໃນຢູທູບບໍ່? ເຮົາກໍ ລາວກໍເບິ່ງ ເບິ່ງ ແຕ່ເຮົາເບິ່ງຢູທູບກໍເຫັນເຂົາອັນນັ້ນເດ້ ວິທີເຮັດ. ໂອ້ ວິທີເຮັດບໍ່ໃຫ້ມັນຮົ່ວ. ແຕ່ຂ້ອຍກໍໃສ່ປ້ຳລົດອັນນັ້ນໄຖ ຍັງບໍ່ໄດ້ເຄີຍໃສ່ ເບິ່ງໃນທູບມາແລ້ວ. ເບິ່ງໃນທູບແລ້ວກໍຕັ້ງໄວ້ ໃສ່ແບບນັ້ນ. ໂອ້ ໂດຍ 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 ດຽວນີ້ມັນງາມ. ອັນນີ້ຈັກເພິ່ນເບິ່ງ ຈັກເພິ່ນບໍ່ເບິ່ງແຫຼະທຸກຄົນ. ກໍຄືທາງເຮົາກໍຢາກໃຫ້ເພິ່ນເຮັດອັນແບບແໜ້ນໜາຫັ້ນແຫຼະເນາະ. ຄັນບໍ່ຮົ່ວກໍໄຄແນ່ດອກ. ບໍ່ຮົ່ວກໍບໍ່ຢາກຕຳໜິດອກທຸກຄົນ. ມັນຮົ່ວ ນ້ອງເພິ່ນຊິໄປຢູ່ໃນໃສ ໄວ້ເຄື່ອງໃນໃສ ກໍຈົມຫັ້ນຈົມນີ້ ສ່ຳເຮືອນເກົ່າແມ່ນບໍ່? ສີ່ຫ້າບ່ອນພຸ້ນ ເຮືອນຍັງບໍ່ທັນໄດ້ຂຶ້ນ ກວ່າຫັ້ນເຮືອນເກົ່າ. ໂດຍ ກວ່າເຮືອນເກົ່າ ສີ່ຫ້າບ່ອນກໍແລ້ວລະ ອັນເນາະ. ບ່ອນໜຶ່ງຫັ້ນ ບ່ອນນ້ອງຕຸ້ຍຫັ້ນສີ່ບ່ອນ. ບ່ອນນ້ອງອັນນັ້ນ ນ້ອງມຸ້ຍ ນ້ອງອັນນັ້ນ ນ້ອງເພິ່ນ ນ້ອງວົງຫັ້ນເດ້ ຫ້າ. ບ່ອນໂຕນັ້ນແຮງບໍ່ໃຫ້ເວົ້າ ທາງນອກຫົວເບິດ. ຄັນເວົ້າແລ້ວຄືເສຍຊື່ສຽງເນາະທຸກຄົນ. ໂດຍ ແຕ່ກໍບອກເພິ່ນແລ້ວ ເພິ່ນວ່າຊິໄປແກ້ໃຫ້. ເພິ່ນຊິໄປແກ້ໃຫ້ ເພິ່ນວ່າ ເສຍຫັ້ນ ຜູ້ຢູ່ກໍຈັກຊິຢູ່ຈັ່ງໃດລະ. ຜູ້ຢູ່ກໍຈັກຊິຢູ່ຈັ່ງໃດ. ຄົນກໍຍັງໄຄແດ່ນີ້ເຮີ້ຍ. ແມ່ນລະ ເຄື່ອງນີ້ຕິເອົາໄວ້ ເຄື່ອງເອົາໄວ້ນີ້ຕິ. ບັດຍັງບໍ່ພໍເທົ່ານັ້ນທຸກຄົນ ບັດນີ້ເຮົາກໍຈ້າງອັນນັ້ນຄົບຕາມຈຳນວນເນາະ. ເຮົາກໍຕ້ອງມີຕິແດ່ແມ່ນບໍ່ຊ່າງ? ໂຕໃດມັນບໍ່ດີເນາະ. ຖາມເພິ່ນຄືກັນເມື່ອວານນີ້ວ່າ ເປັນໃດ ຕິນີ້ຮ້າຍບໍ່ວະ? ບໍ່ມັກຕິວ່າ ມັກຕິແຫຼະ ຈັດໄປວ່າ ເນາະ. ຈັດໄປວ່າ ຄັນບໍ່ໃຫ້ຕິລະເຮັດອັນນັ້ນຄັກໂລດ. ຄັນບໍ່ໃຫ້ຕິລະເຮັດຄັກໆ ເພາະວ່າເຮົາກະເພື່ອຊິຫາເງິນໄດ້ແມ່ນບໍ່ ມາຈ້າງເນາະ. ໂດຍ ຊັ້ນກະ ຄັນຢາກໄດ້ຫົວວ່າຊັ້ນກະບໍ່ເອົາແລ້ວຊ່າງມາມຸງແມ່ນບໍ່? ເຮັດເອງ. ເອົາບໍ່ ເອົາຄົນອື່ນກະໄດ້ ໃຜກະໄດ້ນະ. ແມ່ນ ມຸງໄປພໍມັນແລ້ວຮີດກະພໍແລ້ວແມ່ນບໍ່? ກະຍ້ອນຢາກໄດ້ງາມຫັ້ນແຫຼະທຸກຄົນ. ງາມເດ້ ຈັ່ງວ່າບອກເພິ່ນເນາະ. ອັນງາມເຮົາ ເຂົາກໍງາມຄືກັນ. ໂດຍ ອັນນີ້ໃຫ້ເພິ່ນເຮັດເຮືອນໄອ້ຕົ້ນອີກ 4 ລ້ານ. ມີແຕ່ແອ້ມຊື່ໆ ແອ້ມກັບມຸງ ກໍອອກຫ້ອງໜຶ່ງ ເຮືອນບໍ່ໄດ້ໃຫຍ່ນະ. ແຖວນັ້ນມັນບໍ່ມີໃຜເນາະ. ມັນບໍ່ມີໃຜ ລຳບາກເນາະ. ຕົວນັ້ນ ລຳບາກທຸກຄົນເລີຍ. ລົດໄຖເພິ່ນກໍຈົນຢາກນອກແລ້ວ. ໄປໄດ້ນອນໃນໃສ? ນອນໃນນີ້ເລີຍເນາະ. ໄປໄດ້ອັນ ຝັນດີຢູ່ບໍ່? ຖືກຢູ່ ຖືກເອົາບໍ່ຫຼາຍ 10 ພັນ. ຖືກເລກຫະ? ອ້າວ ທຸກຄົນ ຊ່າງຖືກເລກເນາະ. ມານອນເຮືອນແມ່ຄຳຕາມື້ດຽວ ສອງເທື່ອແລ້ວຖືກ. ຢູ່ໃນນີ້ຫັ້ນໃດ ເລກມາ ມາຫັ້ນກໍຖືກ 12 ມາ 12. ຖືກເທົ່າໃດນະ? 10 ພັນ ບໍ່ຫຼາຍດອກ. ບັດຫວ່າງໃດນີ້ເດ້? ໄດ້ 10 ພັນ ໄປຊື້ແບ້ຫັ້ນ 20 ພັນ ເຮົາ ເລກກວ້າງ ຊື້ເລກກວ້າງຫັ້ນ 10 ພັນ. ສະແດງວ່າຖືກມື້ຄືນນີ້. ຖືກຄືນນີ້ເລກກວ້າງ 774 ອອກຄືເກົ່າເນາະ. ຫວ່າງຫັ້ນກໍ 77 ເນາະ. ເຮັດເຮືອນນີ້ຖືກເລກຕະຫຼອດເນາະ. ເຮືອນແມ່ຄຳຕານີ້ໃຫ້ໂຊກໄດ້ເນາະ ໃຫ້ໂຊກສ້າງໄດ້ເນາະ. ໂອ້ ທຸກຄົນເລີຍ ຫາກບໍ່ຫຼາຍ 10 ພັນ. ເປັນຊາວແລ້ວເດ້ຫັ້ນເນາະ. ໂດຍ ໄດ້ລ້ານປາຍແລ້ວ. ໂດຍ ວ່າຫວ່າງຫັ້ນຊາວ ໂອ້ ຫວ່າງຫັ້ນຊາວ ເລກມາຫັ້ນຊາວ. ໂດຍ ມັນກໍ 2 ລ້ານປາຍແລ້ວຊັ້ນນີ້ເນາະ. ຝັນວ່າໄປໄດ້ ເວົ້າສູ່ຟັງແດ່ດູ ຈັ່ງວ່າຖືກນະ. ເດ້ ເພິ່ນໄດ້ຝັນ ຫາກໃສ່ບໍ່ໄດ້ຖາມເພິ່ນ ເພິ່ນວ່າຝັນເຫັນງົວ ຄັນວ່າບໍ່ແບ້ກໍອັນນັ້ນກວ້າງ. ໂອ້ ເພິ່ນເປັນຄົນຝັນ. ແມ່ນ ແລະຄົນຝັນຫັ້ນຖືກຢູ່ບໍ່? ລາວບໍ່ໄດ້ໃສ່ ບໍ່ໄດ້ຊື້. ເອົາເຮັງໃຫ້ສ້າງເນາະ. ຕອນເລກມາຫັ້ນເດ້ຊັ້ນ. ຮະ? ຕອນເລກມາຫັ້ນເດ້. ເລກມາຂ້ອຍຝັນເອງເນາະ. ຈະຝັນວ່າແນວໃດນະ? ເຂົາໃຫ້ເງິນອັນນັ້ນ 12 ພັນ. ມັນອອກໄດ້ ມັນອອກ 12 ເລີຍ. ມັນອອກ 52 ບໍ່? ອໍ 52 ເນາະ. 252 252 ທຸກຄົນເດ້. ຊື້ຫັ້ນ 212 212. ບູລອງໂຕນີ້ທັນໄດ້ໃສ່ເນາະ. ໂດຍ ຍັງທັນອັນນັ້ນສະຫວ່ານ. ອັນນີ້ກໍທັນໄດ້ໃສ່ເນາະ. ຍັງ ສີສອດລະວະນີ້ ສີແບບສີບໍ່ໃສ່ນີ້ໄດ້ອາວແມງພູແລ້ວເນາະ. ໂອ້ ວ່າບໍ່ທັນໄດ້ເຈາະ ມີຄົນເຈາະໃຫ້ແລ້ວເພິ່ນວ່າ ທຸກຄົນເອີຍ. ເຂົ້າຢູ່ກ່ອນເນາະ ເຂົ້າຢູ່ກ່ອນເນາະ. ຄັກແລ້ວ ຄັກແລ້ວ. ບໍ່ ຄັນສ້າງໜ້າປະຕູແຮ່ງຢູ່ຄັກ ແຮ່ງຢູ່ຄັກ ກໍລະຍຳເດ້ ມັນຢູ່. ຂ້ອຍຄິດວ່າບໍ່ເຫິງໄດ໋ອັນນີ້ຫະ. ບໍ່ເຫິງດອກ. ຄັນເຈົ້າແອ້ມແລ້ວ ແອ້ມນີ້ 2 ວັນຊິບໍ່ແລ້ວບໍ່ 2 ວັນ? ແລ້ວ 2 ວັນ. ເພາະວ່າແລ້ວໄດ້ 2 ວັນ ສຳລັບ ບານປະຕູ ສຳລັບບ່າວສັນຍາເດ້ທຸກຄົນ. ໃສ່ບານປະຕູນີ້ກໍຕອນເພນ ແຕ່ເຊົ້າຕອນເພນແລ້ວ. ແລ້ວເນາະ. ໄວຢູ່ດອກ ໃສ່ບໍ່ຫຼາຍໃບປານໃດ. ບໍ່ຫຼາຍ. ເຮົາໃສ່ເຮືອນອາເບີຍກໍເອົາຂຶ້ນໃສ່ ໃສ່ຜູ້ດຽວເລີຍ. ແລ້ວກໍເລີຍຫັ້ນວ່າ ເອົ້າ ເຮົາສອງສາມຄົນໄດ້ຈ້ະ. ໂອ້ຍ ວ່າຫັ້ນຍາກ ຈັກເຈົ້າທຸ ຄັນເຮັດພ້ອມກັນກັບຊ່າງໂກລຽມນີ້ ເຈົ້າແລ້ວກ່ອນໄດ໋ນີ້ເນາະ. ໂອ້ຍ ເຮົາແລ້ວກ່ອນເດ້ ຢູ່ນັ້ນເດ້ ພ້ອມກັນໄປອັນນັ້ນ ເພິ່ນນັ້ນເຮັດຢູ່ພຸ້ນ ເຮົານັ້ນເຮັດຢູ່ອັນນັ້ນເດ້ ສະແລເດ້. ສະແລໄຕຫັ້ນເດ້. ເຮົາແລ້ວກ່ອນ ມາແຕ່ພຸ້ນຍັງ ເພິ່ນຍັງຢູ່. ເຮັດພ້ອມກັນກັບໃຜ? ເພິ່ນເອົາໃສ່ແຕ່ລູກນ້ອງບໍ່ຈັກເນາະ ລູກນ້ອງກໍເຖົ້າເມື່ອຍແລ້ວ. ແມ່ນ. ເຮົາສ່ຳກັນໄດ້ເຮັດໄດ້ ລູກນ້ອງກັບຜູ້ນາສ່ຳກັນ. ສ່ຳກັນເນາະ. ຫາກເຂົາເວົ້າຢູ່ວ່າ ນາຢູ່ ຫາກເຮົາຄິດວ່າໄດ້ເງິນນຳກັນ ເຮັດນຳກັນ ຍັງເຮັດໄດ້ ເຮັດ. ກໍມີແຕ່ວ່າໃຫ້ເບິ່ງເວລາມຸງເນາະທຸກຄົນເນາະ ວ່າມັນຊິສວຍສົດງົດງາມບໍ່ ແລ້ວກໍຄັນມັນຮົ່ວນີ້ກໍຊິໃຫ້ຊ່າງມາແປງຄືເກົ່າໄດ໋. ໂດຍ. ຕ້ອງເບິ່ງອາການກ່ອນເນາະທຸກຄົນ ວ່າມັນຮົ່ວບໍ່ ຫຼືມັນບໍ່ຮົ່ວເນາະ. ຄັນວ່າມັນຮົ່ວກໍຊິໃຫ້ຊ່າງມາແປງ ມາແປງຄືເກົ່າ ມາຢາຄືເກົ່າ. ນີ້ເດ້ ເພິ່ນອັນນັ້ນ ພໍ່ເຖົ້ານີ້ແຫຼະໄປນອນນຳຄືນນີ້ ຊວນເພິ່ນນອນນຳ. ໂອ້ ເອົາພໍ່ເຖົ້າມານອນນຳ. ໂດຍ ຜູ້ດຽວບໍ່ຫັນນອນປານໃດເນາະ. ບໍ່ ໄດ້ຢູ່ ຮັກ ຢາກມີໝູ່ເວົ້ານຳ. ໝູ່ເວົ້າ ມີເຊົ້າມາກໍມີແຕ່ຜູ້ຍິງນອນເນາະ ເຮົາຜູ້ຊາຍຜູ້ດຽວ. ໂອ້ ສະບາຍດີເດີພໍ່ເຖົ້າເດີ. ສາທຸ ຢູ່ດີມີແຮງ. ໂດຍ ໂດຍ ໂອ້ ງາມເນາະເຮືອນນີ້ເນາະ ພໍ່ໃຫຍ່ເນາະ. ວ້າວ ງາມເນາະ. ນອນກະ ໂອ້ຍ ຫຼັບຄັກແນ່. ແຕ່ວ່າ ຫຼັບຄັກແນ່ເນາະ. ກັບອັນນີ້ຫຼານນີ້ ຂຶ້ນຮອດກັນ ອັນນີ້ກໍຫຼານ. ຫຼານເນາະ. ຫຼານນັ້ນນີ້. ໂອ້ ອັນນັ້ນແຫຼະ ໂດຍ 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 ນອນນຳກັນນີ້ ຫຼັບສະໜິດ. ຫຼານຖືກເລກເດ້. ອັນນັ້ນແຫຼະວ່າໃຫ້ເດີ ຊື້ກາແຟເດີ. ໂອ້ ນະ ນັ້ນແຫຼະ ຫຼານບໍ່ວ່າ ຫຼານຊິບໍ່ໃຫ້ພໍ່ໃຫຍ່ເນາະ. ໂອ້ຍ ເຂົາໃຫ້ດອກ. ເຂົາໃຫ້ ໃຫ້ ຄັກເອື້ອຍນີ້ ພໍ່ເຖົ້າເຫັນແຕ່ມືອັນນີ້ມັດນີ້ ພໍ່ເຖົ້າເດ້. ໂອ້ ຄັກເນາະ. ອັນນີ້ຍັງຫຼານນີ້ວ່າຢາກຂຶ້ນເອົາວັນສຸກເດີວ່າ ແລ້ວເຮືອນມາແລ້ວ. ປະບໍ່ໄດ້. ວັນສຸກ ວັນສຸກ ເອົາວັນສຸກ ສະໜຸກສະໜານ. ຄັນມັນແລ້ວໄວ. ໂດຍ ຄັນມັນແລ້ວໄວ ເອົາຕາມເພິ່ນວ່າເນາະທຸກຄົນເນາະ. ໃຫ້ຂຶ້ນວັນຫຍັງກໍຂຶ້ນວັນນັ້ນແຫຼະເນາະ. ຊິແລ້ວໄວຢູ່ດອກ ປະມານທິດໜຶ່ງນະ ຊິໄດ້ ຊິໄດ້ຂຶ້ນ ທິດໜຶ່ງແລ້ວ. ຄັນມີ 10 ມື້ແລ້ວ. ລູກຕິ່ງເດ້ ຍັງລູກຕິ່ງເນາະ. ໄມ້ຄັນໄດ ຍັງໄມ້ຄັນໄດທຸກຄົນເອີຍ. ຄັນໄດ ແມ່ນບໍ່ມີໝູ່ກໍບໍ່ເທົ່າຈັບຊ່ອຍວ່າ. ຄັນໄດນີ້ເຈົ້າຊິເຮັດຈັກຂັ້ນ? ຕົວນີ້ບໍ່ ເຈັດຫຼືຫ້ານີ້ແຫຼະ. ບ່າວສັນຍາວ່າຫ້ານີ້ ຫ້ານີ້ ໂອເຄ. ຄັນເຈັດນີ້ມັນຢາກຈິໂພດ. ຢ່າຖີ ຢ່າໄປເຮັດແປດໄດ້ ບໍ່ເອົາໄດ້. ບໍ່ເອົາ ຄູ່ແລ້ວບໍ່ເອົາ. ເຄີຍອັນນັ້ນ ບໍ່ເຄີຍ ຫ້າ. ເຈົ້າເຫັນຢູ່ບໍ່ ໃຜເຮັດແປດ? ບໍ່ມີ ຊ່າງກະຫຼຽມ. ແມ່ນແລ້ວ ເຮັດແປດຂັ້ນທຸກຄົນເອີຍ ບໍ່ເອົາໄດ້ ແປດຂັ້ນ. ມີຫ້າກັບເຈັດ. ເຄີຍເຮັດ. ບ່າວສັນຍາຖາມເພິ່ນລອງເບິ່ງວ່າ ຊ່າງວ່າເຈົ້າເຮັດເຮືອນກະຫຼາຍຫຼັງແທ້ ແຕ່ຂ້ອຍກໍຢາກຖາມເຈົ້າໃນຄຳໜຶ່ງໄດ້ບໍ່ ວ່າເພິ່ນວ່າຖາມມາເລີຍວ່າ ເຈົ້າເຮັດເຮືອນນີ້ຈັກຫຼັງ ວ່າເພິ່ນກໍບອກວ່າຫຼາຍຫຼັງ ເທົ່ານັ້ນຫຼັງ ເທົ່ານີ້ຫຼັງເນາະ ແລ້ວເຈົ້າເຮັດຄັນໄດແປດຂັ້ນນີ້ຈັກເທື່ອວະ ບໍ່ເຄີຍວະ ເອົາ ບໍ່ເຄີຍ ເຈົ້າຄືເຮັດວະ ໃຫ້ຢາກເຮັດລອງເບິ່ງວະ ເອົາວະ ກໍຢາກເວົ້າຫຍອກເພິ່ນຢູ່ວ່າ ຖ້າເຮັດເຮືອນເຈົ້າເດີ ຊັ້ນວ່າ ຄັນເວົ້າແນວນັ້ນ ເຮັດລອງເບິ່ງ ເພິ່ນວ່າ ທຸກຄົນເອີຍ. ເຮົາເຮັດຫຼາຍຫຼັງຢູ່ ຄັນໄດນີ້ບໍ່ເຄີຍເຮັດຄູ່ດອກ. ເຮົາກໍເບິ່ງຕາມມັນເດ້ ຕຳລາເຮົາກໍມີຢູ່. ມັນບໍ່ແມ່ນແນວ ແຕ່ເພິ່ນກໍຖາມຄືນອີກໄດ໋ ເພິ່ນວ່າແປດຂັ້ນແລ້ວມັນເປັນໄດ໋ ບອກເຮົາແດ່ດູວ່າ ເອົ້າ ກໍບໍ່ຈັກແຫຼະ ແຕ່ພໍ່ແຕ່ແມ່ ແມ່ເຖົ້າອັນນັ້ນວ່າ ເຮົາແຕ່ອັນນັ້ນນ້ອຍໆ ຈົນຜົມເຮົາຫງອກ ຈັກເທົ່າໃດເສັ້ນ ບໍ່ເຄີຍເຫັນຄັນໄດແປດຂັ້ນລາວວ່າ. ກໍແມ່ນອີ່ຫຼີ. ພໍ່ໃຫຍ່ເຈົ້າເຄີຍເຫັນບໍ່ເຈົ້າ? ເຈົ້າຈັກປີແລ້ວເຈົ້າ? ອາຍຸ ໂດຍ ປາໂຖ ມັນໄດ້ແລ້ວ 80 80 90 90 ເຄີຍເຫັນຢູ່ບໍ່ແປດຂັ້ນ? ບໍ່ມີ. ບໍ່ມີ. ບໍ່ມີ ພໍ່ເຖົ້ານີ້ກໍເຄີຍເຮັດກັນໄດ້. ເພິ່ນກໍເຄີຍ ເຮັດ ເຮັດກັນໄດ້ຢູ່ເຮືອນພຸ້ນປີກາຍ. ບັດນີ້ຄັນຫ້າຂັ້ນຫັ້ນເຈົ້າເຮັດແບບນີ້ ບໍ່ແມ່ນວ່າບອກເພິ່ນດອກທຸກຄົນ. ຊິກໍ່ຂຶ້ນ ເຈົ້າກໍ່ຂຶ້ນນີ້ ອັນແທ່ງໃຫ້ມັນໄດ້ສາມ ຕີນມັນໃຫ້ໄດ້ສາມຂັ້ນ ຕີນຊີມັງຫັ້ນນະ. ແມ່ນ. ໃຫ້ໄດ້ສາມຂັ້ນ ແລ້ວໄປເຮັດໂຕນີ້ຫ້າເປະ ງາມເລີຍ. ເຮົາກໍແທກກ່ອນແລ້ວຖອດ ແນວມາແລ້ວເວົ້າ. ແທກ ສ່ຳໃດມັນຖີ່ ຖີ່ນະ. ໂດຍ. ຖີ່ສ່ຳໃດ ຖີ່ແລ້ວກໍເຮົາກໍເອົາໄມ້ ຊິເອົາ 30 ບໍ່ ຫຼື 40 ກໍແລ້ວແຕ່ ຫຼືວ່າ ແມ່ນ. ອັນ ຄັນບໍ່ແທກ 35 ບໍ່ ເຮົາກໍຍົບລອງເບິ່ງວ່າສ່ຳໃດມັນງາມຫັ້ນນະ. ນະ. ບໍ່ ລາວເຮັດຄັນໄດຫັ້ນ ລາວແທກຢູ່ບໍ່ ຄັນອັນນັ້ນ ຂວາງຄັນໄດຫັ້ນ ສົມມຸດວ່າເຮົາເຮັດອັນນີ້ເດ້ ໃຫ້ໂຕນີ້ເໝາະເນາະ. ໂດຍ. ເຮົາຕັ້ງບັດ ຕັ້ງອັນນັ້ນ ໂຕອັນນັ້ນເດ້ ແປ້ນຫັ້ນ. ໂດຍ. ລາວເຄີຍແທກຢູ່ບໍ່ໂຕນີ້ຫາພີ່ ເຫັນຢູ່ບໍ່ລາວແທກ ເຮົາແທກເບິດເດ້ ເຮົາແທກ. ມັນກໍແນວມັນແລ້ວເວົ້າ. ໂປະ ໂອ້ ໂປະ ແລ້ວກໍແທກ ບັດນີ້ຫັ້ນມັນສະເໝີກໍເອົາຕາມສະເໝີຫັ້ນ 20 ເຊັນ ກັບໂຕນີ້ຫັ້ນ 20 ກັບ 20 ເທົ່ານີ້. ຖືກ ຖືກ. ໜຶ່ງເສົາມາກໍເຮົາ ບັດນີ້ຄັນໄດ້ລາວເຮັດຫັ້ນອຽງໆໃດ ໜຶ່ງເສົາມາກໍບາງເທື່ອແປ້ນມັນໃຫຍ່ນ້ອຍເນາະ. ໂດຍ. ເຮົາກໍເອົາໃສ່ຜຽກທາງເທິງນີ້ ໄປຫາທາງລຸ່ມຫັ້ນ ໃສ່ຜຽກເອົາຕາມນັ້ນ ເທົ່າໃດມັນອັນນັ້ນ ມັນໃຫຍ່ກວ່າ ເຮົາກໍບາກເຂົ້າ ເຮົາເຮັດຕາມນັ້ນນະ. ເຮັດຢູ່ ໂຕໃດເຮົາບໍ່ເຄີຍເຂົ້າໃຈກໍຖາມຜູ້ໃຫຍ່ແຫຼະ ເຮົາກໍ ຖາມຜູ້ໃຫຍ່ເນາະ. ຖາມຜູ້ເຄີຍເຮັດຄືອັນນັ້ນ. ເຂົາເຈົ້າວ່າ 10 ຊ່າງບໍ່ແພ້ເຄີຍ 10 ລູກເຂີຍບໍ່ແພ້ພໍ່ເຖົ້າເນາະ. ໂອ້ ເວົ້າລູກເອີຍ ແມ່ນບໍ່ເວົ້າ. ແມ່ນ. ນັ້ນແຫຼະທຸກຄົນເດີ ຕົວໃດມັນດີມັນງາມເຮົາກໍເຮັດເອົາເນາະ. ເອີນະ ແນວໃດມັນບໍ່ດີບໍ່ງາມກໍເຮົາກໍຖິ້ມໄປ. ຄັນຊ່ວມນີ້ກໍເອົາບໍ່ຄັນ ຄັນເຮັດໝົດບໍ່ຄັນ. ເອົາ ຄືບໍ່ຄັນ? ບໍ່ ມັນຄະລຳ ບໍ່ໄດ້ ຄັນບໍ່ຮອບໝົດ ຈົນຢາກແລ້ວພຸ້ນຈະຄັນຊ່ວມ. ອໍ ຜູ້ເຮັດນີ້ບໍ່ຄັນ ໃຫ້ຜູ້ໃໝ່ມາຄັນກໍໄດ້ ອັນນັ້ນ. ແນວນັ້ນບໍ່? ບໍ່ໄດ້ ພໍ່ໃຫຍ່ເພິ່ນວ່າບໍ່ໃຫ້ຄັນ ບໍ່ໃຫ້ຄັນ ຄັນບໍ່ແລ້ວ. ເຮົາເຮັດແລ້ວໝົດນີ້ ໂດຍ ຈົນເຮົາຊິຂຶ້ນຈັ່ງເຮົາມາຄັນ. ເອີ ບາງເທື່ອຂຶ້ນກ່ອນ ຄັນນຳຫຼັງກໍໄດ້ ຄັນນຳຫຼັງ. ອໍ ມາຄັນໃຫ້ເຂົາເຈົ້ານຳຫຼັງ. ໃຊ່ ຕອນທີ່ເຮົາບໍ່ເຄີຍຄັນນະ ເຮົາແຕ່ລະຫຼັງເຮົາບໍ່ໄດ້ເຄີຍຄັນເຮັດເຮືອນ. ຄັນຄັນນີ້ເປັນໄດເຂົາເຈົ້າວ່າ? ຈັກ ຜູກແຂນເອົາກໍໄດ້ ແບບອັນນັ້ນນະ ແຕ່ວ່ານະ ອັນນີ້ຖືຕາມສາສະໜາ ແຕ່ລະສາສະໜາເນາະ. ແມ່ນ ແຕ່ວ່າທາງພຸ້ນຄັນແລ້ວແລ້ວ ທຸກຄົນເອີຍ ຄັນແລ້ວກ່ອນ. ບາງຄົນວ່າອັນເຮືອນບໍ່ທັນແລ້ວກໍບໍ່ໃຫ້ນອນ ບາງຄົນກໍວ່າເນາະ. ແມ່ນ ທຸກຄົນນອນໄດ້ແຕ່ຊ່າງ. ແມ່ນແຫຼະ ຊ່າງນອນໄດ້ ໄດ້ ໃນຈະວ່າຊ່າງນອນໄດ້ ເພາະວ່າຊ່າງເປັນຄົນເຮັດ ແລ້ວກະອີກຢ່າງກະ ມັນກະຫຼາຍຢ່າງນະ ເພິ່ນກະເບິ່ງຄຸ້ມຄອງເນາະ. ໂດຍ ເຮົາກະທ່ຽວ ແຕ່ວ່າເຮົາຕີລາຄາຄອບຄົວຫັ້ນຂຶ້ນໄປນອນບໍ່ໄດ້ ບໍ່ໄດ້ ຮັກ ຄືຊ່າງເຮົາຄົນນອກນີ້ ຄືນອນນີ້ໄດ້ ໄດ້ ຄອບຄົວນີ້ຄັນບໍ່ແລ້ວ ບໍ່ໃຫ້ຂຶ້ນນອນແລ້ວ ບໍ່ໃຫ້ຂຶ້ນນອນຄະລຳເນາະ ຄະລຳ ແຕ່ປູ່ແຕ່ຍ່າເຂົາວ່າ ແຕ່ຄັນເຂົາເຈົ້າຖາມຄືນວ່າເປັນແນວໃດຄະລຳນີ້ກໍຍອມຄືນແຫຼະເນາະ. ຍອມ ມີແຕ່ຊິບອກວ່າລຳຕາງວາຍຫັ້ນເດ້ເນາະ. ເອີ ກໍແມ່ນແຫຼະລູກເອີຍ ຟັງເຂົາວ່າແຕ່ກີ້ເນາະ ເຂົາກໍບໍ່ໄດ້ໄລ່ອັນນັ້ນໃຫ້ສູ່ຟັງເນາະ. ເອີ ໂດຍ ມີແຕ່ວ່າຄະລຳ ເຮົາຄະລຳນຳເຂົາຫັ້ນນະ. ເອີ ຄະລຳນຳເຂົາ ນັ້ນແຫຼະ ຄັນວ່າຄະລຳນີ້ຈະຕອບຄັກກັນ ມັນຢູ່ກັບ ສົມມຸດວ່າມັນຢູ່ບໍ່ດີເນາະ ວ່ານັ້ນນະ ຢູ່ບໍ່ ແຕ່ວ່າກັນໄດນີ້ ມີຄວາມສຸກ ແມ່ນແຫຼະ ກັນໄດ ເປັນເຈັບເປັນໄຂ້ວ່ານັ້ນ ໃຜຮູ້ຈັກເນາະ. ອັນນີ້ກັນໄດ ຄັນວ່າມັນຄູ່ນັ້ນແມ່ນບໍ່ໄດ້ ບາງເທື່ອຄັນໜຶ່ງເຮົາພະລາດ ມັນເຮັດ ບາງເທື່ອເຮົາຕົກ ຄັນໄດນີ້ໄດ ອັນນັ້ນເຂົາໃຫ້ເອົາຂີດ ໃຫ້ເອົາຂີດ ຄູ່ບໍ່ໄດ້ ແປດບໍ່ໄດ້. ໂອ້ ຄວາມໝາຍຂອງຄັນໄດນີ້ ຄັນຄູ່ນີ້ ອັນເຮົາຈະຕົກເຮືອນ ເຮົາຫັກມັນພະລາດບາງທີ ພະລາດລົງກັນໄດ ນັ້ນມັນຜູ້ຈັກ ເຈົ້າຂອງເຮືອນບໍ່ຕົກ ກໍຄົນອື່ນຕົກ. ເອີ ບອກຄົນອື່ນ ເຂົາເຈົ້າເອີ້ນວ່າຂີດຢູ່ຄູ່ນີ້ເນາະ. ເອີ ນັ້ນເຈົ້າວ່ານີ້ຮູ້ ອັນໃດ ອັນນັ້ນເຂົາວ່າຄັນເກົ້າແລະເກົ້າ ຄັນເຈັດແລະເຈັດ ແປດບໍ່ມີ. ແປດບໍ່ມີເນາະ. ເອີ ຫົກບໍ່ມີ ຫ້າໂລດ. ຄັນໄດ ອັນນີ້ຄືກັນນີ້ ໃຫ້ມັນຂີດ ປູນີ້. ໂອ້ ປູກໍໃຫ້ຂີດຢູ່ບໍ່ ພໍ່ໃຫຍ່? ບໍ່ໄດ້ ໄດ້ຄູ່ໄດ້ບໍ່ໄດ້ເດ້. ບໍ່ໄດ້ກໍໃຫ້ຂີດ ເຮົາຕ້ອງນັບ ເຮົາຕ້ອງນັບ ນັບແລ້ວບາງເທື່ອມັນກະເທີນນີ້ ຕ້ອງຕັດ ຕ້ອງຜ່າເຄິ່ງ ຜ່າເຄິ່ງ ແປ້ນນີ້ ໃຫ້ມັນຂີດ ໃຫ້ມັນຂີດ ຄູ່ບໍ່ໄດ້ ປູນີ້ ປູຫອມ ຫຍ້າຫອມ ຫອມເຄື່ອງໄວ້ເດ້ ບໍ່ແມ່ນເວົ້າ. ອັນນີ້ຂີດຢູ່ບໍ່ອັນນີ້ຫະ? ຂີດ ຂີດເລີຍ. ໂອ້ ພໍແນະນຳ. ເທົ່າໃດຈັກແຜ່ນທັງໝົດນີ້ ພໍ່ໃຫຍ່ເຈົ້ານັບ? ຈັກບໍ່ ລືມເລີຍໄດ໋. ເພິ່ນນັບແຕ່ຂີດເບິດເທົ່ານັ້ນ. ນັບແຕ່ວ່າຂີດເນາະ. ເອີ ບໍ່ໃຫ້ມັນຄູ່. ຄັນວ່າອັນ ອັນນັ້ນບໍ່ ຈັ່ງຜ່າໃສ່ສຸດທ້າຍນີ້ ອັນນີ້ບໍ່? ແມ່ນແລ້ວ ເຫັນບໍ່ ເຫັນບໍ່? ເພິ່ນຜ່າໃສ່ສຸດທ້າຍທຸກຄົນເນາະ. ແນວນັ້ນ. ເອີ ວ່າແທ້ຈິງຢາກໃສ່ໃຫ້ມັນເຕັມກໍໄດ້ເນາະ ແຕ່ວ່າບໍ່ເຮັດແນວນັ້ນເນາະ. ປູແລ້ວ ແລ້ວເພິ່ນມານັບບັດນີ້ ຄິດວ່າຄັນບໍ່ຖືກຂີດຕາຍ ເຮົາຊິພາຂຶ້ນມາ ເພິ່ນມານັບແລ້ວໂອເຄແລ້ວວ່າ ລາວຊິມາຮື້ໃໝ່ນີ້ກໍພໍແຮງແລ້ວເນາະ. ໂອ້ ພໍແຮງ. ແມ່ນຄວາມພໍ່ໃຫຍ່ ແມ່ນຄວາມຊ່າງຫັ້ນແຫຼະທຸກຄົນເອີຍ. ເອົາເດ້ ລາວເຮັດແຕ່ມື້ມັນບໍ່ທັນຕັ້ງມາແຕ່ພຸ້ນ ຕຳສູງນະ. ຄັກແລ້ວເຮົາວ່າ ບັດເຂົາໃສ່ເຄື່ອງຈັກໜ້ອຍງາມເດ້. ງາມເນາະ. ວ່າແນວໃດເຈົ້າເວົ້າ ບໍ່ ເບິ່ງຢູ່ຕາລາງກັບໝໍ້ນີ້ ມັນສົມແຫຼະ ພໍດີເນາະ. ພໍດີ. ເອົາ ທຸກຄົນ ບັດນີ້ເຮົາກະຊິໄປສືບຖາມທາງແມ່ຄຳຕາເພິ່ນອີກເນາະ. ທາງຊ່າງເພິ່ນກະຊິໃຫ້ເພິ່ນເຮັດເນາະທຸກຄົນ ບໍ່ຢາກລົບກວນເພິ່ນຫຼາຍເນາະ. ໂດຍ ໂດຍ ໂດຍ.